ທ່ານນາຍົກປູຕິນ ແລະ ລັດຖະບານຣັດເຊຍ ທີ່ໄດ້ເປັນເຈົ້າພາບຈັດກອງປະຊຸມສາກົນວ່າດ້ວຍການອະນຸລັກເສືອໂຄ່ງທີ່ສຳຄັນໃນເທື່ອນີ້ ແລະ ກໍຂໍຂອບໃຈນຳເຈົ້າໜ້າທີ່ ແລະ ປະຊາຊົນນະຄອນເຊນປີເຕີສເບີກ ທີ່ໄດ້ໃຫ້ການຕ້ອນຮັບອັນອົບອຸ່ນແກ່ຂ້າພະເຈົ້າ ແລະ ຄະນະ. ຂ້າພະເຈົ້າເຂົ້າໃຈດີວ່າ ກອງປະຊຸມວ່າດ້ວຍການອະນຸລັກເສືອໂຄ່ງເທື່ອນີ້ ແມ່ນມີຄວາມສຳຄັນບໍ່ພຽງແຕ່ໃນການອະນຸລັກຮັກສາເສືອໂຄ່ງທີ່ມີໃນປັດຈຸບັນຢູ່ໃນໂລກ, ແຕ່ວ່າຍັງເປັນກອງປະຊຸມໜຶ່ງເພື່ອວາງມາດຕະການໃນການຂະຫຍາຍເສືອໂຄ່ງຢູ່ໃນໂລກໃຫ້ເພີ່ມຂຶ້ນຕື່ມອີກສອງເທົ່າໃນປີ 2022. ສຳລັບລາວ ພວກຂ້າພະເຈົ້າເຂົ້າໃຈດີວ່າເສືອໂຄ່ງແມ່ນຕົວຊີ້ວັດເຖິງຄວາມອຸດົມສົມບູນທາງດ້ານນິເວດວິທະຍາປ່າໄມ້ ເພາະວ່າຖ້າວ່າບໍ່ມີປ່າໄມ້ ເສືອໂຄ່ງກໍມີຊີວິດຢູ່ບໍ່ໄດ້, ແຕ່ວ່າມີປ່າໄມ້ ຖ້າວ່າບໍ່ມີອາຫານຂອງເສືອໂຄ່ງພຽງພໍ ເສືອໂຄ່ງກໍຢູ່ບໍ່ໄດ້. ສະນັ້ນ ການຂະຫຍາຍຕົວຂອງເສືອໂຄ່ງກໍຕິດພັນກັບຄວາມອຸດົມສົມບູນທາງດ້ານນິເວດວິທະຍາ. ສະນັ້ນ ສປປ ລາວ ພວກຂ້າພະເຈົ້າໄດ້ສຳຫຼວດປ່າສະຫງວນແຫ່ງໜຶ່ງຢູ່ທາງພາກເໜືອຂອງລາວ, ພຽງແຕ່ສຳຫຼວດຢູ່ປ່າສະຫງວນແຫ່ງດຽວ ໄດ້ຄົ້ນພົບວ່າມີເສືອໂຄ່ງປະມານ 20 ຫາ 25 ໂຕ. ພວກຂ້າພະເຈົ້າມີປ່າສະຫງວນແຫ່ງຊາດທັງໝົດ 21 ແຫ່ງ. ສະນັ້ນ ພວກຂ້າພະເຈົ້າໄດ້ມີແຜນດຳເນີນງານຮອດປີ 2020 ຈະເພີ່ມຈຳນວນເສືອໂຄ່ງຢ່າງໜ້ອຍໃຫ້ໄດ້ສອງເທົ່າ. ພວກຂ້າພະເຈົ້າມີແຜນທີ່ຈະຮັກສາເສືອໂຄ່ງທີ່ມີໃນປັດຈຸບັນນີ້, ພ້ອມກັນນັ້ນກໍຈະຫາວິທີຂະຫຍາຍມາຕື່ມອີກ ແລະ ກໍສືບຕໍ່ສຳຫຼວດຢູ່ໃນບັນດາປ່າສະຫງວນແຫ່ງອື່ນໆທີ່ບໍ່ທັນໄດ້ສຳຫຼວດ. ແຕ່ວ່າຄວາມຫຍຸ້ງຍາກ ແລະ ສິ່ງທ້າທາຍພວກຂ້າພະເຈົ້າກໍຍັງມີຫຼາຍ ເປັນຕົ້ນແມ່ນບັນຫາເລື່ອງເຕັກນິກ, ເລື່ອງທຶນຮອນ ແລະ ກໍເລື່ອງບຸກຄະລາກອນທີ່ມີຄວາມຊຳນິຊຳນານໃນການອະນຸລັກຮັກສາ ກໍຄືໃນການຂະຫຍາຍພັນເສືອໂຄ່ງ ຫຼືວ່າເຮັດແນວໃດໃຫ້ເສືອໂຄ່ງສາມາດຂະຫຍາຍຕົວໄດ້ເພີ່ມຂຶ້ນ. ດັ່ງນັ້ນ ຂ້າພະເຈົ້າກໍມີຄວາມໝັ້ນໃຈວ່າຜ່ານກອງປະຊຸມເທື່ອນີ້ ການຮ່ວມໄມ້ຮ່ວມມືລະຫວ່າງ ສປປ ລາວ ກັບບັນດາປະເທດເພື່ອນມິດ ໂດຍສະເພາະແມ່ນທະນາຄານໂລກທີ່ເປັນຜູ້ໃຫ້ການສະໜັບສະໜູນສຳຄັນໃນກອງປະຊຸມເທື່ອນີ້ ກໍຈະໃຫ້ຄວາມເອົາໃຈໃສ່ໃນການຊ່ວຍເຫຼືອແກ່ລາວຂອງຂ້າພະເຈົ້າ ເຊັ່ນດຽວກັບບັນດາອົງການຈັດຕັ້ງສາກົນອື່ນໆທີ່ມີຄວາມຮັບຜິດຊອບໃນການອະນຸລັກຮັກສາເສືອໂຄ່ງ ຫຼືວ່າຊີວະນານາພັນອື່ນໆ ຈະໃຫ້ຄວາມສົນໃຈໃນການຮ່ວມມືກັບລາວຂອງຂ້າພະເຈົ້າ. ອີກເທື່ອໜຶ່ງ ຂ້າພະເຈົ້າກໍຂອບໃຈຕໍ່ຄະນະທ່ານນາຍົກປູຕິນ ຄືລັດຖະບານຣັດເຊຍ ປະຊາຊົນຣັດເຊຍ ທີ່ເປັນເຈົ້າພາບຈັດກອງປະຊຸມ ແລະ ມີຜົນສຳເລັດຢ່າງດີເລີດໃນຄັ້ງນີ້. ຂໍຂອບໃຈ. Mr. Prime Minister.